ໃຫ້ຮອດຈຸດສະເຕຊັນກ່ອນ 9 ໂມງ. ວັງວຽງເທຣວ ຕອນນີ້ຢູ່ທີ່ການປ່ອຍຕົວສຳລັບລຸ້ນໄລຍະ 52 ກິໂລແມັດເນາະ. ນັກກິລາທັງໝົດຢູ່ໃນນີ້ກຳລັງຈະປ່ອຍຕົວແລ້ວ. Are you ready? Whoa, that's good, that's good. Now it's about, like, 50 seconds left. Set your watch. ເຊິ່ງນັກກິລາແລ່ນ 52 ຈາກລາວກໍຈະມີຢູ່ປະມານຫ້າຄົນນັ້ນເອງເນາະ ມີສັນຕິ ວິໄຈ ພາກເກີ ແລ້ວກະນ້ອງເຈັກ ທີ່ສຳຄັນຂອງ ມີໃຜອີກ ໃຫ້ດີເນາະ. ຕອນນີ້ເຮົາຍັງເຫຼືອເວລາອີກໜ້ອຍດຽວເທົ່ານັ້ນ ເຮົາກໍຈະເລີ່ມການເປີດຕົວແລ້ວ. ກະລຸນາກວດສອບອຸປະກອນຂອງທ່ານ ກວດສອບເວລາ ເຊັດເວລາທຸກຢ່າງເນາະ. ເຊິ່ງໄລຍະ 52 ກິໂລນີ້ຖືວ່າຈະໃຊ້ເວລາທັງໝົດ 22 ຊົ່ວໂມງ ກໍຄືຕ້ອງຈົບພາຍໃນ 4 ໂມງມື້ອື່ນນັ້ນເອງເນາະ. Oh, very exciting. Now it's only 15 seconds to go. ฮ่าฮ่าฮ่า ທຸກຄົນ ຕຽມພ້ອມໃຫ້ກຳລັງໃຈນັກກິລານະຄະ. ຫ້າ ສີ່ ສາມ ສອງ ໜຶ່ງ. ວ້າວ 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 ໂອ້ຍ ຂອບຄຸນກອງເຊຍຫຼາຍໆນະ. Thank you all the supporters here. ປ່ອຍຕົວອອກໄປແລ້ວສຳລັບລຸ້ນໄລຍະ 52 ກິໂລເນາະ ປ່ອຍຕົວເວລາ 6 ໂມງຕົງ. ໄປ 52 ກິໂລ. ໄປເລີຍ ໄປທາງເຂົາຢູ່ບໍ່? ບໍ່ ປ່ອຍຕອນ ໄປລຽບຮ້ອຍເນາະ ເຊິ່ງມີຄົນມາຄອຍຮ່ວມເຊຍຢ່າງມາກໜ້າຫຼາຍຕາ. ມັນກໍຕາຍໄປສອງຄົນ. ມື້ອື່ນເຮົາປ່ອຍຕົວຕອນເຊົ້າ ເຮົາເປີດຕົວນັກກິລາຕອນເຊົ້າເລີຍ. ດຽວມື້ອື່ນເນາະ ເຮົາຊິມາປ່ອຍ ເປັນການປ່ອຍໂຕຂອງລຸ້ນໄລຍະ 18 ກິໂລ 30 ກິໂລ ແລະກໍ 8 ກິໂລ ເຊິ່ງຈະທຳການປ່ອຍໂຕພາຍໃນມື້ອື່ນນີ້ເນາະ ສຳລັບງານວັງວຽງເທຣວ 2019. 8 ກິໂລແມັດ ແລະ 6 ໂມງ 30 ສຳລັບ 8 ກິໂລແມັດເນາະ. ສຳລັບທ່ານໃດທີ່ມາຮ່ວມໃຫ້ກຳລັງໃຈ ຫຼືວ່າເປັນຜູ້ຕິດຕາມສຳລັບນັກກິລາເນາະ ກໍຂໍເຊີນເຂົ້າມາຮ່ວມໃຫ້ກຳລັງໃຈ ແລະ ສົ່ງກຳລັງໃຈນັກກິລາໄປໃຫ້ຮອດເສັ້ນໄຊ ແລະ ກັບມາໃຫ້ຕົງເວລາ ບັນລຸເປົ້າໝາຍທຸກຢ່າງໃຫ້ໄດ້. So tomorrow is gonna be a full day of happiness because we start since early in the morning. 30 kilometers will release at 6 o'clock, 18 kilometers will release at quarter past 6, and 8 kilometers will release the runner at 6:30. And then we will wait to see all the runners come through the finish line together all day long. ຕອນນີ້ 85 ກິໂລແມັດຂອງເຮົານີ້ ຄາດວ່າຈະມາຮອດ กี่ໂມງ? ໄປໄດ້ກາງທາງລະ ພີ່ນົກບອກວ່າໜ້າຈະມາເຖິງປະມານສັກທ່ຽງຄືນເຖິງຕີ 2. ໃຜຢາກເບິ່ງຄົນແລກຂອງເຮົາມື້ນີ້ກໍລໍຖ້າເບິ່ງໄດ້ເນາະ ແມ່ນ ຕອນ 12 ໂມງກາງຄືນຂອງມື້ນີ້ເນາະ. Right, so we expecting to see the first runner of 85 kilometers to pass the finish line around midnight or 2 a.m. ອັນນີ້ກໍເປັນການໄລຟ໌ສົດຈາກວັງວຽງເທຣວ 2019 ນັ້ນເອງ. ຕອນນີ້ລົດຊັດເທິລບັສຂອງເຮົານະຄະ ເຕັມແລ້ວກໍອອກໄປແລ້ວ ດຽວຍັງໄງຈະກັບມາຮັບ ຕອນນີ້ດຽວເຮົາຍ່າງມາເບິ່ງຈຸດພິທີບໍລິເວນທີ່ປ່ອຍໂຕເນາະ. 6 ໂມງເຄິ່ງນະຄະ. ອັນນີ້ເປັນຜູ້ຈັດງານ ແລ້ວກໍບັນດານັກແລ່ນຕ່າງໆ ທີ່ວ່າສ່ວນຫຼາຍຢູ່ໃນງານນີ້ຈະເປັນຄົນທີ່ລົງໃນໄລຍະ 30 18 ແລ້ວກໍ 8 ກິໂລ ເຊິ່ງຈະປ່ອຍໂຕໃນມື້ອື່ນເຊົ້ານີ້ເອງ. ກຸ່ມຜູ້ຈັດງານນີ້ໄງ ຄາໂຣ ເຊິ່ງວ່າເຮັດ 85 ກິໂລ ປະສົບອຸບັດຕິເຫດເນາະ ແລ້ວກໍຖືວ່າລາວບໍ່ສາມາດທີ່ຈະແຂ່ງຂັນຕໍ່ໄດ້ ກໍເລີຍຕ້ອງໄດ້ຢຸດການແຂ່ງຂັນເນາະ. ສະນັ້ນກໍເຫັນວ່າ Drop your sunglasses, you can collect them from the big table there. ໂອ້ໂຫ ທ່າເຫຼືອຫຼາຍຈິງໆ. ຢູ່ໃນບໍລິເວນງານນັ້ນເອງ. ແລະສຳລັບໃຜທີ່ວ່າຢາກເຮັດໜ້າເນາະ ຢາກເຮັດໜ້າເຂົ້າມາໄດ້ເລີຍທີ່ບູດວິນດິສຄັຟເວີຣີຂອງພວກເຮົາ ເພິ່ນມີບໍລິການເຮັດໜ້າ ແຕ້ມໜ້າເນາະ ເຊິ່ງເປັນສີທີ່ບໍ່ມີສານເຄມີເນາະ ແບບລະລາຍເປັນສີທຽນເນາະ. ເຈົ້າ. ໃຜທີ່ຢາກເຮັດກິດຈະກຳແບບ ເຫັນໜ້າເຕັມໜ້າ ເຂົ້າມາໄດ້ທີ່ ບໍລິເວນຊຸມອາຫານເນາະ ບໍລິເວນຊຸມອາຫານຂອງບັນດານັກກິລາແລ່ນທີ່ຈະເຂົ້າຮ່ວມເນາະ. ເຊິ່ງຕາມທີ່ຜູ້ຈັດແຈ້ງມາກໍຈະມີ ສຳລັບອາຫານກໍຈະມີເປັນພວກອາຫານເບົາເນາະ ຈະມີທັງຂະໜົມ ມີຂະໜົມ ມີສຳເລັດຮູບ ມີກາຊາກາເຟເນາະ ໄວ້ບໍລິການໃຫ້ແກ່ນັກກິລາທີ່ວ່າແລ່ນເຂົ້າເສັ້ນໄຊໄປໃນມື້ນີ້. ດ້ານນີ້ຈະເປັນເວທີເພື່ອຮັບມອບລາງວັນກັນນັ້ນເອງ. ຜູ້ໃດທີ່ວ່າລົງທະບຽນແລ້ວແຕ່ຍັງບໍ່ມາຮອດງານ ສາມາດມາເອົາໄດ້ເນາະ ນ້ອງໆ ເຊິ່ງເປັນຄົນທີ່ຮັບສົ່ງໃນການລົງທະບຽນເນາະ ກຳລັງລໍຖ້າບັນດາທ່ານຢູ່. ກໍຂໍຂອບໃຈນະ ທ້າຍທີ່ສຸດນີ້ກໍຂໍຂອບໃຈທຸກໆທ່ານ ບໍ່ວ່າຈະເປັນແຂກຮັບເຊີນຈາກທາງຂອງລັດຖະບານ ເຣດໄດເຣັກເຕີເນາະ ທາງສື່ມວນຊົນ ດຽວນີ້ກໍມີການຊື້ຂະໜົມເນາະ ເພື່ອມອບກອງທຶນເຂົ້າກອງທຶນຂອງກຣີນສະເຕັບ ແລະ ບ່ອນນີ້ຈະເປັນບູດຂອງກຣີນດິສຄັຟເວີຣີ ເຊິ່ງຈະມີໃຫ້ຂໍ້ມູນ ແລ້ວກະມີຫ້ອງເງິນນັ້ນເອງ. ເຮົາມາເລີ່ມຕັ້ງແຕ່ຕອນເຊົ້າເນາະ ລົດຮັບສົ່ງຈະເລີ່ມອອກຕັ້ງແຕ່ ຕີ 4:45 4 ໂມງ 45 ນາທີເນາະ ທີ່ດ້ານໜ້າຂອງໂຮງຮຽນອິນທິລາເນາະ ເຊິ່ງວ່າມື້ນີ້ກະ ໂອເຄ ສາມາດກັບໄປພັກຜ່ອນເຕັມທີ່ ພົບກັນມື້ອື່ນເຊົ້າ ລົດຈະມາຮັບຕອນ 4 ໂມງ 45 ທີ່ໂຮງຮຽນ. ຈຸດນີ້ຈະເປັນຈຸດປະຖົມພະຍາບານເບື້ອງຕົ້ນເນາະ ເປັນເຟີສເອດ ເຊິ່ງແມ່ນມີໜ່ວຍງານມູນນິທິກູ້ໄພຂອງ 1623 ມາສະແຕນບາຍພ້ອມເນາະ. ຖ້າຫາກວ່ານັກກິລາທ່ານໃດເຈັບເປັນ ຫຼືວ່າເກີດອຸບັດຕິເຫດພາຍໃນງານ ຖືວ່າຈະໄດ້ມາຊ່ວຍປິ່ນປົວເນາະ. 4:45. So, thank you and goodbye. See you tomorrow. Have a very good rest. ດຽວເຮົາຊິຂໍຍຸຕິການໄລຟ໌ສົດເພື່ອລາຍງານຜົນຂອງວັງວຽງເທຣວຂອງມື້ນີ້ເນາະ. ສ່ວນມື້ອື່ນເປັນຈັ່ງໃດ ດຽວເຮົາຊິໃຫ້ບັນດາທ່ານໄດ້ຕິດຕາມຮັບຊົມຮັບຟັງໃນອີກມື້ໜຶ່ງ. ກະລຸນາຂຶ້ນລົດ.